ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນຂອງພະຄຣິດທຳຄຳພີ, ເຊິ່ງໃນພະຄຣິດທຳຄຳພີນັ້ນມີເລື່ອງລາວຕ່າງໆທີ່ເປັນພະພອນໃຫ້ກັບທ່ານຜູ້ຟັງ. ທ່ານຜູ້ຟັງສາມາດເຂົ້າໃຈເຖິງຄວາມຈິງຂອງພະເຈົ້າທີ່ພະຄຣິດທຳຄຳພີໄດ້ບັນທຶກໄວ້ ແລະ ສາມາດເອົາຄວາມຈິງຂອງພະເຈົ້ານັ້ນໄປປະຍຸກໃຊ້ໃນຊີວິດຂອງທ່ານຜູ້ຟັງທຸກທ່ານ ແລະ ພະເຈົ້າຈະຊົງອວຍພະພອນຊີວິດຂອງທ່ານຜູ້ຟັງທີ່ຈະເຕີບໃຫຍ່ຂຶ້ນໃນຝ່າຍຈິດວິນຍານ ແລະ ຮູ້ຈັກຄວາມຈິງຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ເຫດການທີ່ສຳຄັນ ແລະ ການອັດສະຈັນຂອງອົງພະເຢຊູເຈົ້າມານຳກັນແລ້ວຫຼາຍເລື່ອງ, ເຊິ່ງການອັດສະຈັນຂອງອົງພະເຢຊູເຈົ້ານັ້ນເປັນເລື່ອງທີ່ເໜືອທຳມະຊາດ, ເປັນເລື່ອງທີ່ງຶດງໍ້, ເຊິ່ງສຳແດງເຖິງພະເຢຊູເຈົ້າມີລິດອຳນາດຍິ່ງໃຫຍ່ເໜືອທຳມະຊາດ, ເໜືອສິ່ງທັງປວງ. ແລະ ການກະທຳຕ່າງໆນັ້ນເຊິ່ງເປັນໝາຍສຳຄັນ ໄດ້ສະແດງເຖິງຄວາມເປັນພະເຈົ້າຂອງພະເຢຊູເຈົ້ານັ້ນເອງ ໃນການເປັນພະເຈົ້າພະຜູ້ຊ່ອຍໃຫ້ພົ້ນ. ທ່ານຟັງທີ່ເຄົາລົບ, ເຊິ່ງພວກເຮົາໄດ້ຮຽນຮູ້ກໍຈົບໄປໃນພາກທຳອິດແລ້ວ ທ່ານຜູ້ຟັງ. ເຊິ່ງພາກທີສອງທີ່ພວກເຮົາຈະຮຽນຮູ້ນຳກັນກໍຄື ເປັນການອັດສະຈັນຂອງບັນດາສາວົກຂອງພະເຢຊູເຈົ້າ ທີ່ໄດ້ເຮັດການອັດສະຈັນ ເຊິ່ງເປັນເລື່ອງທີ່ເໜືອທຳມະຊາດເຊັ່ນກັນ ທ່ານຜູ້ຟັງ. ເພາະວ່າພວກເພິ່ນໄດ້ຮັບການມອບໝາຍຈາກພະເຢຊູເຈົ້າ, ໄດ້ຮັບລິດອຳນາດຈາກພະເຢຊູເຈົ້າ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ກ່ອນທີ່ພວກເຮົາຈະຮຽນຮູ້ການອັດສະຈັນໃນເລື່ອງທີ່ມີຊື່ວ່າ ເປໂຕໄດ້ຮັກສາຄົນຂໍທານທີ່ເປັນເປ້ຍໃຫ້ດີ, ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາຈັກໜຶ່ງສຽງເພງ ແລ້ວຈຶ່ງມາຮຽນຮູ້ນຳກັນ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊາ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈ ໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົາອັນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຢູ່ໃນພະອົງ. ຢູ່ໃນ ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮຽນຮູ້ການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າ. ໃນເລື່ອງທຳອິດກໍຄືວ່າ ເປໂຕໄດ້ຮັກສາຄົນຂໍທານທີ່ເປັນເປ້ຍໃຫ້ດີ. ເປໂຕໄດ້ຮັກສາຄົນຂໍທານທີ່ເປັນເປ້ຍໃຫ້ດີ ປາກົດໃນພະທຳກິດຈະການບົດທີ 3 ຂໍ້ທີ 1 ເຖິງຂໍ້ທີ 10. ພະທຳກິດຈະການບົດທີ 3 ຂໍ້ທີ 1 ເຖິງຂໍ້ທີ 10 ໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ວັນໜຶ່ງເປໂຕກັບໂຢຮັນໄດ້ໄປຍັງພະວິຫານໃນຕອນບ່າຍ 3 ໂມງ ເພາະເປັນເວລາພາວະນາອະທິຖານ. ທາງເຂົ້າພະວິຫານມີຊື່ວ່າປະຕູງາມ. ມີຊາຍຜູ້ໜຶ່ງເປັນຄົນເປ້ຍມາແຕ່ເກີດ. ແຕ່ລະວັນລາວໄດ້ຖືກຫາມມາວາງໄວ້ທີ່ນັ້ນ ເພື່ອຂໍທານນຳຄົນທີ່ເຂົ້າໄປໃນພະວິຫານ. ເມື່ອລາວເຫັນເປໂຕກັບໂຢຮັນກຳລັງເຂົ້າມາ, ລາວຈຶ່ງຂໍທານນຳສອງຄົນນີ້. ເປໂຕ ແລະ ໂຢຮັນໄດ້ຈ້ອງຕາເບິ່ງລາວ, ແລະ ເປໂຕກ່າວວ່າ, ຈົ່ງເບິ່ງພວກເຮົາ. ດັ່ງນັ້ນລາວຈຶ່ງເບິ່ງເປໂຕ ແລະ ໂຢຮັນ ໂດຍນຶກວ່າຕົນຈະໄດ້ຮັບສິ່ງໃດສິ່ງໜຶ່ງຈາກຄົນທັງສອງ. ຝ່າຍເປໂຕກໍກ່າວແກ່ລາວວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີຢູ່ນັ້ນເຮົາຈະໃຫ້ແກ່ເຈົ້າຄື, ໃນພະນາມແຫ່ງພະເຢຊູເຈົ້າໄທນາຊາເຣັດ, ຈົ່ງຍ່າງໄປ. ແລະ ເປໂຕກໍຈັບມືຂວາຂອງຊາຍຄົນນັ້ນດຶງຂຶ້ນ. ໃນທັນໃດນັ້ນ, ຕີນ ແລະ ຂໍ້ຕີນຂອງລາວກໍມີແຮງມາ. ລາວໂດດຢືນຂຶ້ນ ແລະ ເລີ່ມຕົ້ນຍ່າງໄປມາ, ແລ້ວລາວກໍເຂົ້າໄປໃນພະວິຫານພ້ອມກັບທ່ານທັງສອງ, ທັງຍ່າງທັງເຕັ້ນ ແລະ ທັງສັນລະເສີນພະເຈົ້າ. ປະຊາຊົນທັງຫຼາຍເຊິ່ງຢູ່ໃນທີ່ນັ້ນໄດ້ເຫັນລາວຍ່າງໄປມາ ແລະ ສັນລະເສີນພະເຈົ້າ, ຈຶ່ງຈື່ໄດ້ວ່າລາວເປັນຄົນເປ້ຍທີ່ເຄີຍນັ່ງຂໍທານຢູ່ທີ່ປະຕູງາມ. ທຸກຄົນຕ່າງກໍງຶດປະຫຼາດອັດສະຈັນໃຈໃນເຫດການທີ່ເກີດຂຶ້ນກັບຄົນນີ້. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ເປໂຕໄດ້ຮັກສາຄົນຂໍທານທີ່ເປັນເປ້ຍໃຫ້ດີ. ທ່ານຟັງທີ່ເຄົາລົບ, ຫາກພວກເຮົາຍ້ອນກັບໄປໃນພະທຳກິດຈະການບົດທີ 2 ກ່ອນໜ້ານີ້ ກໍຈະເຫັນເຫດການທີ່ສຳຄັນ ກໍຄືໃນວັນເພັນເຕຄອສເຕນັ້ນ, ບັນດາສາວົກປະມານ 120 ຄົນໄດ້ປະຊຸມກັນນະມັດສະການພະເຈົ້າ, ອະທິຖານອ້ອນວອນຢູ່ຫ້ອງຊັ້ນເທິງ, ທ່ານຜູ້ຟັງ, ຢູ່ທີ່ນະຄອນເຢຣູຊາເລັມ. ແລະ ພະວິນຍານບໍລິສຸດເຈົ້ານັ້ນກໍມາປະທັບໃນຊີວິດຂອງບັນດາຜູ້ເຊື່ອ ທຸກໆຄົນ, ເຮັດໃຫ້ພວກເພິ່ນປະກອບດ້ວຍລິດເດດ ແລະ ມີຄວາມກ້າຫານ. ແລະ ໃນວັນນັ້ນເອງ, ອັກຄະສາວົກເປໂຕກໍໄດ້ປະກາດຂ່າວປະເສີດ ແລະ ມີຄົນຮັບເຊື່ອເຖິງ 3000 ຄົນໃນເວລານັ້ນ, ທ່ານຜູ້ຟັງ. ແລະ ໃນການອັດສະຈັນຄັ້ງນີ້, ທ່ານຜູ້ຟັງ, ເປັນເຫດການທີ່ເກີດຂຶ້ນຢູ່ທີ່ພະວິຫານ, ເຊິ່ງເປໂຕ ແລະ ໂຢຮັນໄດ້ໄປອະທິຖານນະມັດສະການພະເຈົ້າຢູ່ທີ່ພະວິຫານຕອນບ່າຍ 3 ໂມງ, ທ່ານຜູ້ຟັງ. ສຳລັບທຳນຽມຂອງຄົນຢິວໃນເວລານັ້ນທີ່ມີພະວິຫານຂອງພະເຈົ້າຍັງບໍ່ທັນໄດ້ຖືກທຳລາຍ, ຄົນຢິວກໍໄດ້ໄປນະມັດສະການພະເຈົ້າມື້ໜຶ່ງສາມຄັ້ງ, ທ່ານຜູ້ຟັງ, ໄປອະທິຖານ ກໍຄືຕອນ 9 ໂມງເຊົ້າ, ຕອນ 3 ໂມງ ແລະ ກໍຕອນຕາເວັນຕົກດິນ, ຄົນຢິວກໍຈະໄປອະທິຖານຢູ່ທີ່ພະວິຫານ, ທ່ານຜູ້ຟັງ. ແລະ ເວລານີ້ເອງທີ່ເປໂຕ ແລະ ໂຢຮັນໄດ້ໄປອະທິຖານຢູ່ທີ່ພະວິຫານ. ຢູ່ທີ່ພະວິຫານມີປະຕູທາງເຂົ້າປະຕູໜຶ່ງທີ່ເອີ້ນວ່າປະຕູງາມ, ທ່ານຜູ້ຟັງ. ເຊິ່ງພະວິຫານກໍມີທາງເຂົ້າຢູ່ຫຼາຍປະຕູ, ແຕ່ວ່າປະຕູງາມນີ້ເປັນປະຕູທີ່ຄົນຫຼາຍໆຄົນນິຍົມທີ່ຈະເດີນຜ່ານປະຕູນັ້ນ, ເຊິ່ງປະຕູງາມເປັນປະຕູທີ່ມີເສົາໃຫຍ່ ແລ້ວກໍເປັນປະຕູທີ່ມີທອງເຫຼືອງຫຸ້ມ, ເປັນປະຕູທີ່ສວຍງາມ, ທ່ານຜູ້ຟັງ. ຕາມຄວາມເຊື່ອຂອງຄົນຢິວ, ທ່ານຜູ້ຟັງ, ການທີ່ໄປພະວິຫານຂອງພະເຈົ້າ, ໄປອະທິຖານ, ໄປນະມັດສະການພະເຈົ້ານັ້ນ ຕ້ອງຄວບຄູ່ໄປກັບການເຮັດຄວາມດີ, ກໍຄືວ່າຊ່ອຍເຫຼືອຄົນຍາກຈົນ ຫຼືວ່າການຖວາຍ ຫຼືວ່າການບໍລິຈາກໃຫ້ກັບຄົນຂໍທານ. ນັ້ນເປັນສິ່ງທີ່ຄົນຢິວນິຍົມກະທຳໃນເວລານັ້ນ, ກໍຄືສອດຄ່ອງກັບຄວາມເຊື່ອຂອງພວກເພິ່ນ. ໃນປະຕູງາມນີ້, ທ່ານຜູ້ຟັງ, ຄົນເປ້ຍກໍໄດ້ມານັ່ງຂໍທານຢູ່ທີ່ປະຕູງາມນີ້, ເປັນການເລືອກບ່ອນທີ່ດີ, ເພາະວ່າລາວຈະໄດ້ເຫັນແຂກໄປໄທມາ, ຈະເຫັນຄົນຈຳນວນຫຼວງຫຼາຍເຂົ້າໆອອກໆຜ່ານທາງປະຕູນີ້ ແລະ ລາວສາມາດຂໍເງິນ ຫຼືວ່າຂໍທານຈາກຄົນເຫຼົ່ານີ້ໄດ້, ທ່ານຜູ້ຟັງ. ຢ່າງທີ່ບອກ, ທ່ານຜູ້ຟັງ, ການຖວາຍໃຫ້ກັບຄົນຂໍທານກໍເປັນການນະມັດສະການພະເຈົ້າ ຕາມທຳນຽມຂອງສາສະໜາຢິວເຊັ່ນດຽວກັນ, ທ່ານຜູ້ຟັງ. ໃນຂໍ້ທີ 5 ຂໍ້ທີ 6 ຄົນເປ້ຍໄດ້ຂໍເງິນກັບເປໂຕ ແລະ ໂຢຮັນ, ທ່ານຜູ້ຟັງ. ລາວມີຄວາມຫວັງວ່າເປໂຕ ແລະ ໂຢຮັນຈະໃຫ້ເງິນລາວບໍ່ຫຼາຍກໍໜ້ອຍ, ທ່ານຜູ້ຟັງ, ເມື່ອເປໂຕ ແລະ ໂຢຮັນຈ້ອງຕາເບິ່ງລາວ. ທ່ານຟັງທີ່ເຄົາລົບ, ຕອນນັ້ນເປໂຕຮູ້ດີວ່າ ພະເຈົ້າຈະປະທານລິດເດດ ຫຼືວ່າລິດອຳນາດໃຫ້ເພິ່ນໃນການຮັກສາຄົນເປ້ຍນີ້ໃຫ້ດີຈາກການເປັນເປ້ຍລອຍໄດ້. ເປໂຕຈຶ່ງໄດ້ກ່າວກັບຄົນເປ້ຍນັ້ນວ່າ, ເງິນ ແລະ ຄຳເຮົາບໍ່ມີ, ແຕ່ທີ່ເຮົາມີຢູ່ນັ້ນ ເຮົາຈະໃຫ້ແກ່ເຈົ້າຄື, ໃນພະນາມແຫ່ງພະເຢຊູເຈົ້າໄທນາຊາເລັດ, ຈົ່ງຍ່າງໄປ. ນີ້ກໍຄືຄຳກ່າວຂອງເປໂຕຕໍ່ຄົນເປ້ຍຄົນນັ້ນ. ແລະ ແມ່ນຫຍັງເກີດຂຶ້ນ, ທ່ານຜູ້ຟັງ? ແລະ ເປໂຕກໍຈັບມືຂອງຊາຍຄົນນັ້ນດຶງຂຶ້ນ, ໃນທັນໃດນັ້ນຕີນ ແລະ ຂໍ້ຕີນຂອງລາວກໍມີແຮງຂຶ້ນມາ, ກໍຄືວ່າລາວໄດ້ຮັບການຮັກສາໃນເວລານັ້ນຢ່າງທັນທີທັນໃດ, ທ່ານຜູ້ຟັງ. ການທີ່ເປໂຕໄດ້ກ່າວຢ່າງນີ້ກໍຄືວ່າ ໃນພະນາມແຫ່ງພະເຢຊູເຈົ້າໄທນາຊາເລັດ, ກໍຄືວ່າພະເຢຊູເຈົ້າອົງນັ້ນແຫຼະ ທີ່ຄົນຢິວໃນເວລານັ້ນເອີ້ນວ່າເຢຊູໄທນາຊາເລັດ, ກໍຄືພະເຢຊູເຈົ້າຜູ້ຊົງທີ່ມາບັງເກີດກັບມາລີ, ພະເຢຊູເຈົ້າທີ່ຖືກຄຶງຢູ່ເທິງໄມ້ກາງເຂນນັ້ນແຫຼະ. ເປັນຫຍັງຈຶ່ງເອີ້ນວ່າເຢຊູໄທນາຊາເລັດ? ເພາະວ່າເປັນຊື່ສະເພາະທີ່ຄົນຈຳນວນຫຼວງຫຼາຍໃນສັງຄົມ, ແມ່ນແຕ່ບັນດາພວກຜູ້ນຳສາສະໜາ ຫຼືວ່າຄົນໂຣມ ກໍຮູ້ຈັກດີວ່າເປັນອົງພະເຢຊູເຈົ້າ ຄືເຢຊູໄທນາຊາເລັດ, ທ່ານຜູ້ຟັງ. ເພາະວ່າຄົນທີ່ຊື່ເຢຊູກໍມີຈຳນວນຫຼວງຫຼາຍໃນເວລານັ້ນ, ສະນັ້ນບໍ່ຮູ້ວ່າຜູ້ໃດເປັນເຢຊູທີ່ກຳລັງໝາຍເຖິງ. ສະນັ້ນຈຶ່ງບໍ່ແປກ, ທ່ານຜູ້ຟັງ, ທີ່ບັນດາສາວົກ ຫຼືວ່າຜູ້ຕິດຕາມພະເຢຊູເຈົ້າ, ຜູ້ເຊື່ອພະເຢຊູເຈົ້າ ໃນສະໄໝຄຣິສຕະຈັກຍຸກທຳອິດ ໄດ້ໃຊ້ໃນການປິ່ນປົວຮັກສາ, ໄດ້ໃຊ້ໃນການປະກາດຂ່າວປະເສີດ ກໍຄືພະເຢຊູໄທນາຊາເລັດອົງນີ້, ທ່ານຜູ້ຟັງ. ການທີ່ເປໂຕໄດ້ກ່າວວ່າ ໃນພະນາມແຫ່ງພະເຢຊູໄທນາຊາເລັດ ກໍຄືວ່າ ໂດຍລິດອຳນາດຂອງພະເຢຊູເຈົ້ານັ້ນເອງ, ບໍ່ແມ່ນໂດຍນາມຂອງເປໂຕ, ບໍ່ແມ່ນລິດອຳນາດຂອງພວກເພິ່ນເອງ, ທ່ານຜູ້ຟັງ. ໃນທັນໃດນັ້ນ, ຄົນທີ່ເປັນເປ້ຍກໍໄດ້ຮັບການຮັກສາຢ່າງອັດສະຈັນ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນໃນຊ່ວງສຸດທ້າຍ. ສາທຸການພະນາມໃນແຜ່ນດິນ ທີ່ສົມບູນງົດງາມ ທີ່ພະພອນເທເໝືອນດັ່ງແມ່ນ້ຳ ສາທຸການພະນາມ ສາທຸການພະນາມ ເມື່ອຂ້າລົງໃນພື້ນດິນອ້າງວ້າງ ຊຶ່ງຕ້ອງເດີນຜ່ານຫົນທາງກັນດານ ສາທຸການພະນາມ ທຸກພະພອນທີ່ພະອົງເທລົງມາ ຂ້າຂໍສັນເສີນ ເຖິງຄວາມມືດມິດຄຶ້ມຄ້ານເຂົ້າມາ ຂ້າຍັງສັນເສີນ ສາທຸການພະນາມເປັນຂອງພະເຈົ້າ ສາທຸການພະນາມ ສາທຸການພະນາມເປັນຂອງພະເຈົ້າ ສາທຸການພະນາມພະເຈົ້າສູງສຸດ. ສາທຸການພະນາມ ເມື່ອຕາເວັນສ່ອງແສງທອງລົງມາ ເມື່ອທຸກສິ່ງເປັນເໝືອນປາດຖະໜາ ສາທຸການພະນາມ. ສາທຸການພະນາມ ແມ້ຕ້ອງເດີນໃນທາງລ້ອມດ້ວຍສຽນໜາມ ເຖິງຕ້ອງເຈັບປວດເມື່ອຍາມເດີນຕາມ ສາທຸການພະນາມ. ທຸກພະພອນທີ່ພະອົງເທລົງມາ ຂ້າຂໍສັນເສີນ ເຖິງຄວາມມືດມິດຄຶ້ມຄ້ານເຂົ້າມາ ຂ້າຍັງສັນເສີນ ສາທຸການພະນາມເປັນຂອງພະເຈົ້າ ສາທຸການພະນາມ ສາທຸການພະນາມເປັນຂອງພະເຈົ້າ ສາທຸການພະນາມພະເຈົ້າສູງສຸດ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງການອັດສະຈັນທີ່ເປໂຕໄດ້ຮັກສາຄົນເປ້ຍທີ່ຂໍທານໃຫ້ດີເປັນປົກກະຕິ. ຫາກເຮົາເບິ່ງຄົນເປ້ຍຄົນນີ້, ລາວເປັນຂໍທານ ກໍຍ້ອນວ່າຂາຂອງລາວບໍ່ມີແຮງ, ລາວເປັນຄົນທີ່ພິການ ຫຼືວ່າເປັນຄົນທີ່ເສຍອົງຄະ, ທ່ານຜູ້ຟັງ. ລາວໄປໃສມາໃສບໍ່ໄດ້, ຕ້ອງມີຄົນຫາມລາວໄປ. ຊີວິດຂອງລາວຕ້ອງຕົກທຸກຍາກລຳບາກ, ລາວຕ້ອງຂໍທານເພື່ອໄດ້ເສດເງິນຈາກຄົນທີ່ມານະມັດສະການພະເຈົ້ານັ້ນ ແລະ ໄປຊື້ກິນເພື່ອຫາລ້ຽງຊີບຕົນເອງ. ແຕ່ໃນທີ່ນີ້ ເມື່ອລາວພົບກັບເປໂຕ ແລະ ຢອນ, ໂດຍລິດອຳນາດຂອງພະເຢຊູເຈົ້າ, ບໍ່ແມ່ນລິດອຳນາດຂອງເປໂຕ, ຄົນເປ້ຍຄົນນີ້ໄດ້ຮັບການຮັກສາໂດຍອັດສະຈັນ. ທັງໆທີ່ຄົນເປ້ຍຄົນນີ້ ລາວບໍ່ຮູ້ເລີຍວ່າເປໂຕກັບໂຢຮັນນັ້ນເປັນສາວົກຂອງພະເຢຊູເຈົ້າ ແລະ ລາວບໍ່ໄດ້ຕັ້ງໃຈທີ່ຈະຂໍການຮັກສາເລີຍ, ລາວພຽງແຕ່ຕັ້ງໃຈຂໍທານ, ທ່ານຜູ້ຟັງ. ສິ່ງນີ້ເປັນບົດຮຽນສຳລັບຫຍັງກັບພວກເຮົາ, ທ່ານຜູ້ຟັງ? ກໍຄືວ່າບາງຄັ້ງເຮົາອາດຈະຂໍສິ່ງທີ່ເຮົາຕ້ອງການ, ທ່ານຜູ້ຟັງ. ເຊັ່ນດຽວກັບຄົນເປ້ຍຄົນນີ້, ລາວຕ້ອງການເງິນ, ທ່ານຜູ້ຟັງ, ເພາະວ່າລາວເປັນຂໍທານ. ແຕ່ວ່າພະເຈົ້າໄດ້ໃຫ້ສິ່ງທີ່ຈຳເປັນໃຫ້ກັບລາວ ກໍຄືຄວາມພິການຈະໄດ້ຮັບການຮັກສາ. ເຊັ່ນດຽວກັບຊີວິດຂອງພວກເຮົາ, ພວກເຮົາອາດຈະຂໍສິ່ງທີ່ພວກເຮົາຕ້ອງການ, ທ່ານຜູ້ຟັງ, ແຕ່ລືມສິ່ງທີ່ຈຳເປັນ. ພະເຈົ້າປະທານສິ່ງທີ່ຈຳເປັນໃຫ້ກັບພວກເຮົາ. ສະນັ້ນ ຕົວຢ່າງຊີວິດຂອງພວກເຮົາກໍຄືວ່າ ເຮົາປາດຖະໜາທີ່ຈະມີຊີວິດທີ່ປະສົບຜົນສຳເລັດ, ມີຊີວິດທີ່ມີຄວາມສຸກສະບາຍ, ມີເງິນມີຄຳຫຼາຍໆ, ທ່ານຜູ້ຟັງ, ໄດ້ຮຽນສູງໆ, ມີຄອບຄົວທີ່ດີ ຫຼືວ່າມີການມີສຸຂະພາບຮ່າງກາຍທີ່ແຂງແຮງ, ການເປັນຄົນທີ່ມີໜ້າຕາດີ, ເປັນຄົນທີ່ມີຊື່ສຽງ. ພວກເຮົາປາດຖະໜາສິ່ງເຫຼົ່ານີ້ ເປັນສິ່ງທີ່ພວກເຮົາຕ້ອງການ. ແຕ່ພະເຈົ້າຈະໃຫ້ສິ່ງທີ່ຈຳເປັນໃຫ້ກັບພວກເຮົາ ກໍຄືວ່າ ຈິດວິນຍານຂອງແຕ່ລະຄົນນັ້ນມີຄວາມໝາຍ. ຈິດວິນຍານຂອງແຕ່ລະຄົນ ກໍຄືຊີວິດຂອງພວກເຮົານັ້ນ, ພາຍໃນຂອງພວກເຮົານັ້ນມີຄຸນຄ່າ. ຫາກພວກເຮົາບໍ່ໄດ້ຮັບການໄຖ່ໃຫ້ພົ້ນ, ທ່ານຜູ້ຟັງ, ພວກເຮົາກໍຈະເປັນຄົນບາບ ແລະ ກໍຈະຕາຍໃນຄວາມບາບ, ກໍຄືວ່າຕ້ອງຕົກນະລົກບຶງໄຟ. ສະນັ້ນ ພະເຈົ້າໃຫ້ສິ່ງທີ່ຈຳເປັນສຳລັບພວກເຮົາ ກໍຄືວ່າຄວາມລອດພົ້ນຝ່າຍຈິດວິນຍານນັ້ນເອງ, ທ່ານຜູ້ຟັງ. ອົງພະເຢຊູເຈົ້າຈຶ່ງໄດ້ກ່າວໃນຄຳສອນຂອງພະອົງໃຫ້ກັບບັນດາສາວົກ ແລະ ປະຊາຊົນວ່າ, ທ່ານທັງຫຼາຍຈົ່ງສະແຫວງຫາແຜ່ນດິນຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງໃຫ້. ນັ້ນກໍຄື ໃຫ້ພວກເຮົາໄດ້ຮັບຄວາມພົ້ນຈາກພະເຈົ້າກ່ອນ, ສິ່ງອື່ນໆຈຶ່ງຈະມີຄວາມໝາຍ, ທ່ານຜູ້ຟັງ. ສິ່ງທີ່ພວກເຮົາໄດ້ເຫັນການອັດສະຈັນຄັ້ງນີ້ກໍຄືວ່າ ພະເຈົ້ານັ້ນໄດ້ຊົງປະທານລິດອຳນາດໃຫ້ກັບບັນດາສາວົກໂດຍພະວິນຍານບໍລິສຸດ, ເປັນລິດອຳນາດດຽວຂອງພະເຢຊູເຈົ້າທີ່ພະອົງນັ້ນຊົງຮັກສາຄົນເຈັບປ່ວຍ ແລະ ເປັນລິດອຳນາດທີ່ຍິ່ງໃຫຍ່, ເຊິ່ງຢູ່ໃນຊີວິດຂອງບັນດາສາວົກ ກໍຄືໂດຍພະວິນຍານບໍລິສຸດເຈົ້ານັ້ນເອງ, ທ່ານຜູ້ຟັງ. ສິ່ງທີສອງທີ່ພວກເຮົາເຫັນກໍຄືວ່າ ໃນຂໍ້ທີ 7 ເປໂຕໄດ້ຊ່ອຍຊູລາວໃຫ້ລຸກຂຶ້ນ, ລາວກໍເລີຍໄດ້ຮັບການຮັກສາໃຫ້ດີ. ສະແດງວ່າຄົນເປ້ຍຄົນນີ້ກໍມີຄວາມເຊື່ອໃນພະເຢຊູເຈົ້າ, ບວກກັບລິດເດດຂອງອົງພະເຢຊູເຈົ້າ, ລາວກໍໄດ້ຮັບການຮັກສາໃຫ້ດີ. ເຊິ່ງເປໂຕກໍໄດ້ກ່າວເປັນຄຳພະຍານ ເມື່ອບັນດາພວກຜູ້ນຳສາສະໜາຈັບໂຕຂອງເປໂຕໄປສອບສວນ. ເປໂຕເອງກໍໄດ້ເປັນພະຍານເລື່ອງຄວາມເຊື່ອຂອງຄົນເປ້ຍຄົນນີ້ ໃນບົດທີ 3 ຂໍ້ 16 ບອກວ່າ, ດ້ວຍຄວາມເຊື່ອໃນພະນາມຂອງພະອົງ, ພະນາມນັ້ນຈຶ່ງເຮັດໃຫ້ຄົນນີ້ມີແຮງຂຶ້ນມາ. ການທີ່ພວກເຈົ້າເຫັນ ແລະ ຮູ້ຈັກນັ້ນ ເກີດຂຶ້ນໄດ້ເພາະດ້ວຍຄວາມເຊື່ອໃນພະນາມພະເຢຊູເຈົ້າ, ທີ່ເຮັດໃຫ້ຊາຍຄົນນີ້ດີເປັນປົກກະຕິຕໍ່ໜ້າພວກທ່ານທຸກຄົນ, ດັ່ງທີ່ພວກທ່ານໄດ້ເຫັນຢູ່ນີ້. ນີ້ກໍຄືຄຳພະຍານຢືນຢັນຂອງເປໂຕວ່າ ຄົນເປ້ຍຄົນນີ້ກໍມີຄວາມເຊື່ອໃນພະເຢຊູເຈົ້າ, ດັ່ງທີ່ເປໂຕໄດ້ປະກາດກັບລາວໃນເວລານັ້ນ. ທ່ານຟັງທີ່ເຄົາລົບ, ພະພອນອີກຢ່າງໜຶ່ງທີ່ພວກເຮົາເຫັນກໍຄືວ່າ, ຫຼັງຈາກທີ່ຄົນເປ້ຍໄດ້ຮັບການຮັກສາ, ຂາ ແລະ ຄໍຂອງລາວນັ້ນມີແຮງຂຶ້ນ. ໃນຂໍ້ທີ 8 ບອກວ່າ, ລາວໂດດຢືນຂຶ້ນ ແລະ ເລີ່ມຕົ້ນຍ່າງໄປມາ, ແລ້ວລາວກໍເຂົ້າໄປໃນພະວິຫານພ້ອມກັບທ່ານທັງສອງ, ທັງຍ່າງ ແລະ ເຕັ້ນ ແລະ ສັນລະເສີນພະເຈົ້າ. ທ່ານຟັງທີ່ເຄົາລົບ, ພວກເຮົາຈະເຫັນວ່າທ່າທີຂອງຄົນເປ້ຍນີ້ ທີ່ລາວເປັນຄົນພິການ, ເມື່ອລາວໄດ້ຮັບການຮັກສາໂດຍທັນທີທັນໃດໃນເວລານັ້ນ, ລາວໂດດເຕັ້ນຂຶ້ນຍ່າງໄປຍ່າງມາ ແລະ ລາວບໍ່ໄດ້ລືມກໍຄືວ່າ ລາວສັນລະເສີນພະເຈົ້າ, ທ່ານຜູ້ຟັງ. ລາວສັນລະເສີນກໍຄື ລາວຂອບພະຄຸນພະເຈົ້າ, ຮ້ອງເພງສັນລະເສີນພະເຈົ້າ ທີ່ພະອົງນັ້ນຊົງຮັກສາລາວຢ່າງອັດສະຈັນ. ຄວາມພິການຂອງລາວຕັ້ງແຕ່ເກີດຈົນເຖິງປັດຈຸບັນ ເປັນຄວາມທຸກທໍລະມານ, ບໍ່ມີໃຜສາມາດຮັກສາໄດ້, ແຕ່ໂດຍລິດເດດອຳນາດຂອງພະເຢຊູເຈົ້າ, ລາວໄດ້ຮັບການຮັກສາ, ລາວດີໃຈສັນລະເສີນພະເຈົ້າ ແລະ ເຂົ້າໄປໃນພະວິຫານພ້ອມກັບບັນດາສາວົກ, ເພາະວ່າລາວຮູ້ວ່າບັນດາສາວົກນະມັດສະການພະເຢຊູເຈົ້າ ຜູ້ເປັນພະບຸດຂອງພະເຈົ້າຜູ້ຊົງທ່ຽງແທ້, ຜູ້ມີລິດອຳນາດ. ລາວກໍຍິ່ງມີຄວາມປີຕິຍິນດີສັນລະເສີນພະເຈົ້າ. ແລະ ຄົນອື່ນກໍເຫັນ, ປະຊາຊົນຈຳນວນຫຼວງຫຼາຍເຫັນ, ກໍມີຄວາມງຶດງໍ້ ແລະ ແປກປະຫຼາດອັດສະຈັນໃຈໃນລິດອຳນາດຂອງພະເຢຊູເຈົ້າທີ່ຮັກສາຄົນປ່ວຍນີ້. ທ່ານຟັງທີ່ເຄົາລົບ, ຈາກເລື່ອງນີ້ໃຫ້ແງ່ຄິດສຳລັບພວກເຮົາກໍຄືວ່າ ໃຫ້ເຮົາຢ່າລືມທີ່ຈະຂອບໃຈ ຫຼືວ່າຮູ້ບຸນຄຸນຄົນທີ່ຊ່ອຍເຮົາ, ທ່ານຜູ້ຟັງ. ແລະ ຢ່າລືມທີ່ຈະສັນລະເສີນພະເຈົ້າສຳລັບການຮັກສາ ແລະ ການເບິ່ງແຍງເອົາໃຈໃສ່ ແລະ ການປົກປ້ອງຮັກສາໃນຊີວິດຂອງພວກເຮົາ. ເມື່ອມີພີ່ນ້ອງຜູ້ເຊື່ອໃນພະເຢຊູເຈົ້າມາອະທິຖານເພື່ອເຮົາ, ຂໍການຮັກສາໂດຍລິດເດດອຳນາດຂອງພະເຢຊູເຈົ້າ, ຮັກສາໂລກໄພໄຂ້ເຈັບຂອງພວກເຮົາ ຫຼືວ່າອະທິຖານເພື່ອບັນຫາຂອງພວກເຮົາ, ເມື່ອຊີວິດຂອງພວກເຮົາໄດ້ຮັບການແກ້ໄຂ, ໄດ້ຮັບການຊ່ວຍເຫຼືອແລ້ວ, ໃຫ້ເຮົາຢ່າລືມທີ່ຈະຂອບໃຈພວກເພິ່ນທີ່ມາຊ່ອຍເບິ່ງແຍງ ຫຼືວ່າທີ່ນຳຂ່າວປະເສີດ, ຂ່າວດີຂອງພະເຈົ້ານັ້ນມາເຖິງຊີວິດ, ມາເຖິງຄອບຄົວຂອງພວກເຮົາ ແລະ ຢ່າລືມທີ່ຈະສັນລະເສີນພະເຈົ້າ, ຖວາຍກຽດແດ່ພະເຈົ້າແຕ່ພຽງຜູ້ດຽວ ໃນການເບິ່ງແຍງເອົາໃຈໃສ່ ແລະ ກໍໃນການປົກປ້ອງຮັກສາຊີວິດຂອງພວກເຮົາ, ທ່ານຜູ້ຟັງ. ເໝືອນດັ່ງກັບຄົນເປ້ຍຄົນນີ້ທີ່ລາວບໍ່ໄດ້ລືມພະຄຸນຂອງພະເຈົ້າ ແລະ ສັນລະເສີນຄວາມຍິ່ງໃຫຍ່ຂອງພະອົງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ການອັດສະຈັນທີ່ສາວົກຂອງອົງພະເຢຊູເຈົ້າໄດ້ກະທຳ, ເຊິ່ງພະຄຳພີໄດ້ບັນທຶກໄວ້ນັ້ນເປັນຄວາມຈິງ ແລະ ເຊື່ອວ່າຈະເປັນພະພອນໃຫ້ກັບທ່ານຜູ້ຟັງທຸກທ່ານ. ພະເຢຊູເຈົ້ານັ້ນເປັນພະເຈົ້າຜູ້ຊົງລິດອຳນາດ ແລະ ມີຊີວິດຢູ່. ພວກເຮົາສາມາດຂໍການຊ່ອຍເຫຼືອ, ຂໍການຮັກສາທີ່ມາຈາກພະອົງ, ແລ້ວພວກເຮົາກໍຈະເຫັນການອັດສະຈັນຂອງພະອົງ. ຕາມຄຳສັນຍາຂອງພະອົງ, ຄົນທີ່ອະທິຖານ, ວິງວອນທູນຂໍພະອົງໂດຍຄວາມເຊື່ອ, ກໍຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ກ່ອນຈາກໄປ, ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ຂ້າບໍ່ຮູ້ວ່າເຫດໃດພະເຈົ້າສະແດງພະຄຸນກັບລາວ, ເຫດໃດທີ່ພະເຢຊູຍອມໄຖ່ລ້າງໃຈຂ້າໃຫ້ສະອາດ. ແຕ່ຂ້າຮູ້ໃຈພະອົງທີ່ຂ້າເຊື່ອ ແລະ ເຊື່ອໝັ້ນຄົງວ່າພະອົງຊົງຫຼີກທາງຮັກສາ ຊຶ່ງມອບໄວ້ກັບພະອົງ ຈົນເຖິງການລະວັນນັ້ນໄດ້. ຂ້າບໍ່ຮູ້ວ່າພະອົງຊົງໃຫ້ຄວາມເຊື່ອແກ່ຂ້າຢ່າງໃດ, ເຫດໃດເມື່ອເຊື່ອພະທຳໂອວາດຈຶ່ງໄດ້ຄວາມສຸກຍິ່ງໃຫຍ່. ແຕ່ຂ້າຮູ້ໃຈພະອົງທີ່ຂ້າເຊື່ອ ການລະຫວ່າງນັ້ນໄດ້ ແຕ່ຖ້າຮູ້ຈັກພະອົງທີ່ຂ້າເຊື່ອ ແລະ ເຊື່ອໝັ້ນຄົງວ່າພະອົງຊົງລິດທາ ຮັກສາສິ່ງມອບໄວ້ກັບພະອົງ ຈົນເຖິງການລະຫວ່າງນັ້ນໄດ້. ເຊີນມາລ່າເລີງຍິນດີ ສະຫຼອງພະເຢຊູດ້ວຍຄວາມຍິນດີ ອົງພະເຢຊູຜູ້ຊົງຮັກເຮົາ ປະທານຊີວິດ ເຮົາຈຶ່ງເປັ່ງສຽງຍິນດີ ຕໍ່ອົງລາຊາດ້ວຍເພງສະດຸດີ ຖວາຍສັນເສີນພະຜູ້ຊົງແສນດີ ນະມັດສະການວັນນີ້. ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນດີ ແສນຊື່ນຊົມຍິນດີຕໍ່ພະອົງ. ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນດີ ແສນຊື່ນຊົມຍິນດີຕໍ່ພະອົງ. ເຊີນມາລ່າເລີງຍິນດີ ສະຫຼອງພະເຢຊູດ້ວຍຄວາມຍິນດີ ອົງພະເຢຊູຜູ້ຊົງຮັກເຮົາ ປະທານຊີວິດ ເຮົາຈຶ່ງເປັ່ງສຽງຍິນດີ ຕໍ່ອົງລາຊາດ້ວຍເພງສະດຸດີ ຖວາຍສັນເສີນພະຜູ້ຊົງແສນດີ ນະມັດສະການວັນນີ້. ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນ